ມີໝວກກັນນັອກໃຫ້ຂ້ອຍ. ມີໝວກກັນນັອກຂອງໃຄຢູ່ນີ້ພີ່ນ້ອງເອີຍ. ອັນຫຍັງອັນນີ້? ໂດຍ ຂ້ອຍມາຖ່າຍຄົວອູ່ເດີ. ນ້ຳມັນ ໂອ້ ບ່າວເຄີຍຫຼ້າເດ້ນະ. ໂອ້ ໄປຊື້ກົວໄວ້. ແມ່ນ. ນ້ອງເຈືອງນີ້ ໂດຍ ນ້ອງເຈືອງ 50 ພັນເຕັມຖັງ ເຕັມຖັງເລີຍ. ນ້ຳມັນລາວຊິຢູ່ໝ່ອງນີ້ ນ້ຳມັນລາວ. ອັນນີ້ເດ້ ສະເໝີຫຍັງອັນນີ້? ອັນນີ້ບໍ່ແມ່ນ ນ້ຳມັນເຄື່ອງ. ໂອ້ ເປັນ ແປງໃຫ້ເພິ່ນເນາະ. ເພແມ່ນແປງໃຫ້ເພິ່ນ ຢາງໂອ້ ຢາງຮົ່ວແມ່ນເຮົາເຮັດເອງ. ເອົາອັນນີ້ອອກໃຫ້ອ້າຍກ່ອນກໍໄດ້ເນາະ ອັນໄມ້ກັນ ອັນໄມ້ນີ້. ເພິ່ນລາວກໍສູ້ຊີວິດຂະໜາດເນາະ. ຫຍັງກໍ ອັກສະນີວັດສັນບໍ່ ບໍ່ແມ່ນ ຊິບໍ່? ບໍ່ແມ່ນເດ້ນີ້ເນາະ. ອັນນີ້ຜີໂປ່ງຫີນເຫຼັກໄຟບໍ່? ອັນນີ້ຜີໂປ່ງຫີນເຫຼັກໄຟໂຕນີ້. ເຮີ້ຍ ອຶບ ຄ່ອຍໆເດີ ເວລາຈະເຂົ້າເກຍເດີ ຫງາຍງືບໄດ້ນີ້ນະ. ຄ່ອຍຂີ່ເດີ ຄ່ອຍຂີ່ ຄ່ອຍຂີ່ ຄ່ອຍຖ້າກັນ. ລົດລາວນະ ລົດນ້ອງ ຖ້າທາງເຂົ້າເດີ ຖ້າທາງເຂົ້າ ຖ້າທາງເຂົ້າ. ເອີຍ ນຳ. ເນາະ ເປີດພາບມາຄລິບນີ້ພີ່ນ້ອງເອີຍ ທາງບ່າວຈັນຕັດພາບບັນຍາກາດເນາະ ຢູ່ໃນຕອນນີ້ທາງບ່າວຈັນຢູ່ຂົວພີ່ນ້ອງເອີຍເນາະ ຂົວປະຫວັດສາດຂອງເມືອງເຊໂປນເນາະ ທີ່ເຊື່ອມຕໍ່ໄປກັບເມືອງນອງ. ເສັ້ນທາງທີ່ຈະໄປນີ້ຄືເສັ້ນທາງເມືອງ ຂຶ້ນທາງເມືອງນອງພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນ ແລະ ທີມງານເບິດສູ່ຄູ່ສູ່ຄົນພີ່ນ້ອງເນາະ ມື້ນີ້ເນາະ ຊິມີຜູ້ໃດແດ່ ຄາລາວານລົດຈັກພີ່ນ້ອງ ມື້ນີ້ ວ່າຊິພາກັນຂຶ້ນໄປສຳຫຼວດ ຕາມທີ່ເຄີຍເວົ້າໄວ້ຫັ້ນແຫຼະ ວ່າຊັ້ນຊະເນາະ ບ້ານນ້ອງຮັງ ບ້ານເມຍນ້ອງເຈືອງພີ່ນ້ອງເອີຍ. ກະພໍດີໆ ມື້ນີ້ທາງນ້ອງເຈືອງເພິ່ນຊິຂຶ້ນໄປເລົ່າ ຫຼືວ່າຊິຂຶ້ນໄປບອກຄູ່ບອກຄົນ ບອກຍາດພີ່ນ້ອງທາງເມຍເນາະ ມາຮ່ວມງານຂຶ້ນເຮືອນໃໝ່ພີ່ນ້ອງເອີຍ ມື້ວັນທີ 9 ວ່າຊັ້ນຊະ. ທີນີ້ກໍເລີຍຂຶ້ນໄປແຕ່ເນີນໆເນາະ ກໍເລີຍຂຶ້ນໄປແຕ່ເນີນໆ ເພາະວ່າເພື່ອເພິ່ນກະເພິ່ນກຽມເວລ່ຳເວລາມາແຫຼະ ວ່າຊັ້ນຊະພີ່ນ້ອງເອີຍເນາະ. ທີນີ້ເຮົາກໍເລີຍຖືໂອກາດຫາເຊົ່າລົດຈັກພີ່ນ້ອງເອີຍເນາະ. ລົດຈັກໃຜ ລົດຈັກລາວມື້ນີ້ ທາງອາຈານລາວ ບ່າວເຜິ້ງ ບ່າວບຸນ ລຸງເຮີມພີ່ນ້ອງເອີຍເນາະ ແລ້ວກະບ່າວເຈືອງເນາະ ກັບເມຍເນາະ ຊິພາກັນຂຶ້ນລຸຍເບິ່ງເສັ້ນທາງບ້ານປາໄລ່ ວ່າຊັ້ນພີ່ນ້ອງເອີຍ. ຍັງບໍ່ເຄີຍໄປຈັກເທື່ອເນາະ ທາງທີມງານເຮົາວ່າຢາກລອງຂຶ້ນໄປແຈກ ຫຼືວ່າຂຶ້ນໄປນອນສຳຜັດກັບພໍ່ແມ່ພີ່ນ້ອງຢູ່ທາງໝູ່ບ້ານນັ້ນ ວ່າຊັ້ນຊະເນາະ. ທີນີ້ກະດິບດີແລ້ວພີ່ນ້ອງເອີຍ ຊິໄດ້ຂຶ້ນໄປເບິ່ງລວດລາວກ່ອນ ມັນງ່າຍມັນຫຼາຍສ່ຳໃດ ມັນຍາກສ່ຳໃດ ວ່າຊັ້ນຊະພີ່ນ້ອງເອີຍ. ເອົາ ກ່ອນອື່ນເດີເນາະ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ມາລຸ້ນມາເບິ່ງນຳກັນພີ່ນ້ອງ ການເດີນທາງຂອງພວກເຮົາຊິພົບຊິພໍ້ຫຍັງແດ່ ງ່າຍຫຼືຍາກສ່ຳໃດ ຍາກຄືນ້ອງເພິ່ນວ່າອີ່ຫຼີບໍ່ພີ່ນ້ອງເອີຍເນາະ. ດຽວພວກເຮົາຊິພາກັນຕະລຸຍຂຶ້ນໄປມື້ນີ້ແຫຼະພີ່ນ້ອງເນາະ ເບິ່ງນຳກັນພີ່ນ້ອງເອີຍ. ໄປ ມາເບິ່ງກ່ອນ ດຽວລໍທາງໝູ່ຄູ່ເພິ່ນກ່ອນພີ່ນ້ອງເອີຍເນາະ ເພິ່ນຍັງກະກຽມຊື້ຂອງຢູ່ຂອງກິນກັນຢູ່ເນາະ ຢູ່ຕະຫຼາດພຸ້ນແຫຼະ ວ່າຊັ້ນຊະເນາະ. ອາດຊິໄດ້ເບິດມື້ໄດ້ມື້ນີ້ພີ່ນ້ອງເອີຍເນາະ ທາງພຸ້ນບໍ່ໄດ້ມີສັນຍານເດ້ ຢູ່ພຸ້ນເດ້ ໄປເນາະ ລຸ້ນເບິ່ງວ່າຜູ້ໃດຊິໄປແດ່ພີ່ນ້ອງເນາະ. ນີ້ບ່າວຈັນກະໄດ້ລົດຄັນນີ້ພີ່ນ້ອງເອີຍເນາະ. ໂອ້ຍ ຫັກໝຸນມາແລ້ວລົດລາວກະໄດ້ ເຊັກເບິ່ງກ່ອນວ່າມັນມີຫັກໝ່ອງໃດໝ່ອງໃດເນາະ ຢ້ານເພິ່ນຄິດວ່າຫັກນຳຂອງເຮົາ ວ່າຊັ້ນຊະເນາະ. ບໍ່ມີຫຍັງຫັກໄປຫຼາຍກວ່ານີ້ເນາະ. ອັນນີ້ກໍ ໂອ້ ຊິວ່າເປັນນຳເຮົາບໍ່ໄດ້ເດ້ໂຕນີ້ພີ່ນ້ອງເອີຍເນາະ. ມີເກີບ ວ່າຈະຕິດເກີບໄປນຳເດີພີ່ນ້ອງເດີ ມີລອງເທົ້າ ຂຶ້ນໄປແຈກພໍ່ນຳຖະໜົນຫົນທາງ ຍັງແຈກໃຫ້ເພິ່ນນຳກັນວ່າຊັ້ນຊະເນາະ. ບໍ່ກ້າເອົາຫຍັງໄປຫຼາຍພີ່ນ້ອງເອີຍ ມັນ ບໍ່ຮູ້ເສັ້ນທາງແດ່ນະ ຈັກຊິເປັນແນວໃດ ເສັ້ນທາງເພິ່ນກໍໄດ້ເນາະ. ດຽວລໍເບິ່ງໝູ່ກ່ອນບາດນີ້ພີ່ນ້ອງເອີຍ ເພິ່ນຊິມີຜູ້ໃດແດ່ເນາະ ລົດແບບໃດແດ່ ຊິລອດບໍ່ພີ່ນ້ອງເອີຍ. ຈັ່ງໃດກໍໃຫ້ກຳລັງໃຈເດີພີ່ນ້ອງເດີເນາະ ເບິ່ງຊົມກໍເບິ່ງ ກົດໄລກົດຫົວໃຈໃຫ້ແດ່ພີ່ນ້ອງເອີຍເນາະ. ທາງພວກເຮົາຊິລຸຍບ້ານທີ່ບໍ່ເຄີຍໄປຈັກເທື່ອມື້ນີ້ພີ່ນ້ອງເອີຍເນາະ. ດຽວລຸ້ນເບິ່ງນຳກັນວ່າຊິເປັນແນວໃດເນາະ. ມາແລ້ວ ມາແລ້ວພີ່ນ້ອງເອີຍ ມາແລ້ວ ມາແລ້ວ. ໂອ້ ເນາະ ໂທ້ ສະບາຍດີ ສະບາຍດີ. ອັນໄປສອງຜົວເມຍ ໂດຍ ລູກເດ້ຊະ ລູກເດ້ ລູກບໍ່ໄດ້ໄປ ຝາກໄວ້ນຳໃຜລູກນະ? ມາແລ້ວພີ່ນ້ອງເອີຍ ໂທ້ ເນາະ. ໂອ້ ໝູ່ຄູ່ເພິ່ນຄືມີອັນແວ່ນຕົງແວ່ນຕາແລ້ວ. ສະບາຍດີ ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍ ດຽວຖ້າໝູ່ມາຄົບກັນເນາະ. ພູນີ້ແຫຼະ ຂຶ້ນພູນີ້ ໂດຍ ພູໃດ ພູນີ້ ພູນີ້. ເອີ ນີ້ ເຂົາເພິ່ງແນ່ນະ ເຮີ້ຍ ເຂົາເພິ່ງລູກ ສຽງລົດໃຫຍ່ເມື່ອກີ້ນະ ແມ່ນບໍ່? ແມ່ນແລ້ວ ໂອ້ຍ ບໍ່ເບິ່ງໝູ່ ເຫັນເຮົາ ໂອ້ ຕາຍ ເຮົາມີລົດຄາເລີຍ ລົດບັສ ເອີຍ ໂທແມ່ ໂທແມ່ ເພິ່ນຊິຄິດວ່າໄປຖ້າຢູ່ທາງຂຶ້ນພຸ້ນບໍ່ເນາະ. ມີຜູ້ໃດແດ່ໝູ່ເຮົາ? ວ່າທາງລຸງເຮີມ ລຸງເຮີມກັບໃຜ? ໜ້າຈະລຸງເຮີມລະ ບໍ່ຮູ້ນຳປ້າ ບໍ່ແນ່ໃຈວ່າຊິໄປຫຼືບໍ່. ນີ້ທີ່ພໍມີອັນລົດອາຈານລາວພີ່ນ້ອງເດີເນາະ ລົດອາຈານ. ລອດຢູ່ບໍ່ອາຈານ ກ້າລອດບໍ່? ລອດ ບໍ່ເປັນຫຍັງ ລົດມັນອັນນັ້ນຢູ່ແລ້ວ ລົດສາຍບຸກຢູ່ແລ້ວ ສາຍບຸກ. ໂອ້ ລາວມີໝວກກັນນັອກເດີເນາະ ມີໝວກກັນນັອກໃຫ້ຂ້ອຍ ມີໝວກກັນນັອກເຂົາໄຄຢູ່ນີ້ພີ່ນ້ອງເອີຍ. ອັນຫຍັງອັນນີ້? ຂ້ອຍມາຖ່າຍເພື່ອອູ່ເດີ ນ້ຳມັນ ໂອ້ ບ່າວເຄີຍຫຼ້າເດ້ນະ. ໂອ້ ໄປສະກົວໄວ້. ແມ່ນ ນ້ອງເຈືອງເດ້ ໂດຍ ນ້ອງເຈືອງ 50 ພັນເຕັມຖັງ ເຕັມຖັງເລີຍ. ນ້ຳມັນລາວຊິຢູ່ໝ່ອງນີ້ ນ້ຳມັນລາວ. ອັນນີ້ເດ້ ສະເໝຽງອັນນີ້? ອັນນີ້ບໍ່ແມ່ນ ນ້ຳມັນເຄື່ອງ. ໂອ້ ເປັນນ້ຳມັນເຄື່ອງ ໃສ່ໂສ້. ເຂົ້າມາ ເຂົ້າມາ ເຂົ້າມາ. ໂອ້ຍ ພີ່ນ້ອງເອີຍ ເອົາ ທັກທາຍສະບາຍດີ. ມື້ນີ້ຊິປາກົດການໃໝ່ຄັ້ງແລກໃນທີມງານເດີພີ່ນ້ອງເດີ. ເປັນຄາລາວານລົດຈັກພີ່ນ້ອງມື້ນີ້ເນາະ ຊິຂຶ້ນໄປບ້ານພະລັກນ້ອຍເນາະ. ຍາກບໍ່ແຕ່ເກົ່າ? ຍາກເນາະ ແຕ່ເກົ່າຍາກ ນີ້ກໍຍາກ ຍາກຄືກັນ. ໂດຍ ເອີຍ ໄປຢູ່ລຶກຊຶບດີໆຊິເນາະ. ບໍ່ຢາກເຊື່ອດອກພີ່ນ້ອງເອີຍ ບໍ່ຢາກເຊື່ອ ຕ້ອງໄປລອງເບິ່ງເນາະ ມື້ນີ້ເນາະ ຕ້ອງລອງ. ຂ້ອຍຄັກແຕ່ລົດລາວນີ້ແຫຼະ ປີນພູປີນຜານີ້ສຸດຍອດແລ້ວນີ້. ແບບສະເຕີລາວໃຫຍ່ເດ້. ໄປຮອດບ້ານລະກຶມມັນບໍ່ຍາກປານໃດ ບັດທາງແວ່ ໂອ້ ຢູ່ພຸ້ນ ເຂົ້າໄປຢູ່ພຸ້ນ ເຂົ້າຢູ່ພຸ້ນກ່ອນ. ທາງແວ່ບ້ານລາວຫັ້ນຍາກ. ບ້ານລະກຶມນີ້ກໍໄກເຕີບບໍ່? ກໍບໍ່ໄກປານໃດ ປະມານ 2 ຫຼັກເນາະ. ໂອ້ ຫຼັງຈາກບ້ານລະກຶມໄປແລ້ວ ເອົາແລ້ວບາດນີ້ເນາະ. ໂດຍ ໂທ້ ພີ່ນ້ອງເອີຍ ອາຍກັນ. ມີຊື້ນ້ຳຊື້ໃນໄວ້ແລ້ວບໍ່? ແລ້ວກັນ ບໍ່ມີບໍ່ ຮ້ານຄ້າເຮົາ. ດຽວພຸ້ນແຫຼະ ບ້ານ ບ້ານ ກະຕຸກກະຕີບພຸ້ນແຫຼະ. ໂອ້ຍ ຜູ້ຖ້າໝູ່ຖ້າພວກ ແຊງລົດໃຫຍ່ ໄປວ່າງ ໆ ຄິດວ່າເພິ່ນໄປຫາທາງເຂົ້າບ້ານ ຕາຍແລ້ວ ອັນນີ້ ຈື່ສຽງລົດຊື່ໆໄດ້ກີ້ນີ້ເນາະ. ເອົາ ສະບາຍດີ ສະບາຍດີ. ລອດຢູ່ບໍ່ລົດບ່າວເຜິ້ງ ລອດຢູ່ບໍ່? ມັນຄືເຕ້ຍແທ້ລົດເຈົ້ານີ້. ລອດບໍ່ວ່າ ອັນ ເຈີງເບິ່ງຢູ່ ຢ້ານໝຸ່ນ ເຈີງວ່າຢ້ານຕິດພື້ນແລ້ວ ຢ້ານຕິດແລ້ວ. ເອົາແລ້ວເຈົ້າເອີຍ ເບິ່ງຄ່ອຍໄປແນ່ເນາະ. ໄດ້ຢູ່ດອກ ໃຄຢູ່ດອກ ບ່າວເຜິ້ງລາວແບກໂລດໄດ໋ແຕ່ເກົ່ານະ. ວ່າແລ້ວເນາະ ເຮົາຮອດບ້ານລະກຶມໄດ້ ບ້ານລະກຶມ ຂຶ້ນທາງແວ່ບ້ານລາວ ຢ້ານບໍ່ໄດ້. ເອົາ ພີ່ນ້ອງເອີຍ ມື້ນີ້ເນາະ ລຸ້ນປາກົດການໃໝ່ມື້ນີ້ເນາະ. ເອົາ ລໍຖ້າລຸງເຮີມມັນຈັກໜ່ອຍເນາະ ຊິ ລຸງເຮີມກຳລັງໄປຮັບ ລຸງເຮີມ ຮັບປະມູນມັນປ່າຢູ່. ຟ້າວມາ ຖ້າແປັບໜຶ່ງເດີ ຊະເດີ ຝຸ່ນເຂົ້າຕາຫຼາຍ. ເມືອອັນ ໄປໃສ ອັນ ຂ້ອຍຝາກນຳແດ່. ເອົາມາ ເອົາໂຕເທ່ໆ ເລີຍໃຫ້ເຈົ້າ. ໄປຊື້ແວ່ນ ໄປຊື້ແຕ່ດົນ. ຈັກພັນນີ້? ອັນລະ 20 30 ນີ້ແຫຼະ. ເອີ ເອົາ ບໍ່ຖືກໃຈບໍ່? ເອີ ມັນເຫຼືອກໍຊື້ຂອງເຈົ້າໂລດ. ໄປ ໄປ ໄປຊື້ແວ່ນກັນ. ຂີ່ລົດຈັກໄວ້ ໜາວຍັງ ໜາວເນາະ ໜາວ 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 ບໍ່ໄຫວ. ເພິ່ງລາວຂີ່ຕະຫຼອດ. ດຽວເຮົາໄປຊື້ນ້ຳເນາະ. ເສື້ອເພິ່ນບາງໆ ໜຶ່ງ ໂຕດຽວວ່າຊີ້ນະ. ມານີ້ໄປງານ ໄປບ້ານແມ່ ຂະໜາດຂ້ອຍໃສ່ ໃຫຍ່ເນາະ ຍ່າງໄປພາໄປເບິ່ງບ້ານເຈົ້າແດ່ຫັ້ນແຫຼະ. ໄປສຳຫຼວດເບິ່ງ ສຳຫຼວດເບິ່ງ ວ່າມັນຍາກຄືເຈົ້າເວົ້າອີ່ຫຼີບໍ່. ດຽວຮອບໜ້າຮອບໃນຈັ່ງຊິຕຽມຂອງຂຶ້ນໄປແຈກເນາະ. ຕ້ອງໄດ້ແກ່ໄປຊິ ມີເກີບເດີ ຂ້ອຍກໍໄດ້ ເກີບ 20 ຄູ່ ຂອງຜູ້ນ້ອຍຜູ້ໃຫຍ່ເດີ ຢູ່ໃນນີ້ ພໍໄດ້ແບ່ງປັນນຳຖະໜົນຫົນທາງເນາະ. ຢ້ານມັນຕົກຢູ່ນີ້ກໍໄດ້ ຢ້ານ ໄວ້ນີ້ສະບາຍ. ເອີ ໄວ້ນຳເບົາໆ ນີ້ ນີ້ມາຂັດ. ເອີ ເບິ່ງ ເບິ່ງຊັ້ນ. ເອີ ເອົາໄປໄວ້ລົດລາວພຸ້ນ ມັນຈັ່ງງ່າຍ. ເອົາວາງໄວ້ທີ່ເນາະ ຈະຂັບລົດສະດວກ. ເອີ ລອງເບິ່ງ. ຖ້າວ່າຂຶ້ນໄປຮອບໜ້າກໍຕ້ອງຄັນແບບນີ້ແລ້ວ ຈະຂຶ້ນໄປໄດ້ ຖ້າແຍກເຄື່ອງເນາະ. ແມ່ນ. ເອົາໃສ່ແບບນີ້ ແກ່ຂົ້ວຂຶ້ນໄປເລີຍ. ນີ້ກໍຢືມລົດເພິ່ນພີ່ນ້ອງເອີຍ ເຊົ່າເນາະ ທັງໄປທັງກັບ 200,000. 200,000. ໂອ້ ລົດເທນີ້ໄປແປງເທົ່ານີ້ເນາະ. ແມ່ນ ເຮົາກໍຈັ່ງວ່າເຊັກເບິ່ງວ່າມັນມີໝ່ອງແຕກໝ່ອງຫຍັງບໍ່ວະ. ຈັກໜ້ອຍຂັບໄປຈັກໜ້ອຍວ່າມີໂກບ ຫຼຸດໂກບ. ຢ້ານເພິ່ນຊິວ່າເປັນນຳເຮົານະ. ເອີ 200,000 ໄປກັບ ເພແປງໃຫ້ເພິ່ນເນາະ ຕ້ອງ ເພແມ່ນແປງໃຫ້ເພິ່ນ ຢາງໂອ້ ຢາງຮົ່ວແມ່ນເຮົາເຮັດເອງ. ເອົາອັນນີ້ອອກໃຫ້ອ້າຍກ່ອນກໍໄດ້ເນາະ ອັນໄມ້ກັນ ອັນໄມ້ນີ້. ລົດລາວກໍສູ້ຊີວິດຂະໜາດເນາະ. ໂອ້ ເວົ້າລົດຄັນນີ້ເນາະ ແຕ່ວ່າບໍ່ແມ່ນຍີ່ຫໍ້ຮອນດ້າເນາະ ຍີ່ຫໍ້ນີ້. ເມືອມື້ນີ້ນັ້ນ ຕັ້ງອົກຕັ້ງໃຈເມືອເຮັດຫຍັງອັນນີ້? ເມືອບອກພໍ່ ໄປເດີນເຮືອນໃໝ່. ເອີ ເອົ້າ ຄືບໍ່ເມືອຜູ້ດຽວ ເຈົ້າຄືເອົາເມຍເມືອນຳ? ໂດຍ ຕ້ອງເມຍເມືອນຳແຫຼະ ຜູ້ດຽວເຮົາຢ້ານບອກ. ເອົ້າ ຢ້ານບອກ. ບໍ່ກ້າບໍ່? ໂອ້ຍ ເຈົ້າກໍຍັງບໍ່ກ້າ. ວ່າດອກ ຈະເຈືອງ ແມ່ນບໍ່? ເຄີຍໃໝ່ເນາະ. ກິນເຂົ້າກໍຍັງບໍ່ກ້າອີກຢູ່ເຮືອນພໍ່ເຖົ້ານະ. ໂດຍ ຕາຍແລ້ວ ອັນນີ້ພີ່ນ້ອງເອີຍເນາະ. ເຄີຍລົມກັນກັບເພິ່ນຢູ່ບໍ່ຊະ? ເຄີຍ. ເຄີຍຢູ່. ເອົາ ກໍຄືຢ້ານລາວຮ້າຍຊະ? ຕອນນີ້ບໍ່ໄດ້ຢ້ານສ່ຳໃດ. ໂອ້ ໂຫດບໍ່ລາວ ເປັນນີ້ໃດ? ລາວກໍຄົນດີຄືກັນ ເວົ້າມ່ວນ. ແຕ່ວ່າຢ້ານເພິ່ນເນາະ ເກງໃຈເນາະ. ເກງໃຈເນາະ ບໍ່ໄດ້ຢ້ານ ແຕ່ວ່າເກງໃຈເພິ່ນເນາະ. ຢ້ານນະ. ອາຍເນາະ ອາຍເພິ່ນ ໃຫ້ກຽດເພິ່ນນະ ມັນເກັ່ງໄປເບິດວ່າຊັ້ນຊະ. ເອີ ເຂົ້າໃຈລາວຢູ່ດອກພີ່ນ້ອງເອີຍ. ໂອ້ ຜັກຂີ້ເຫຼັກຫຼາຍແທ້ຢູ່ແຖວນີ້ເນາະ. ຜັກຂີ້ເຫຼັກອັນອາບສານເຄມີໄດ໋ຫັ້ນ. ໂອ້ ເຕັມຢູ່ ແບບກາງຄືນມາແລ້ວເພິ່ນຍ່ຽວໃສ່ແຖວນັ້ນ ຊິເວົ້າບໍ່? ແມ່ນອີ່ຫຼີຫັ້ນແຫຼະ. ເອີ ວັຍລຸ້ນເຂົາເຈົ້າມັກມາຖ່າຍຮູບຖ່າຍຫຍັງ ເຕັມຢູ່ພີ່ນ້ອງເອີຍ. ອ້າວ ພີ່ນ້ອງ ມີແຕ່ຖ້າທາງລຸງເຮີມກັບບ່າວເຜິ້ງ ຍັງກະກຽມອັນນັ້ນຢູ່ເນາະ. ຄືແວ່ນເນາະ. ອັນນີ້ຢູ່ຈຸດດຽວນີ້ນະ ຢູ່ຂົວອູ່ເດີພີ່ນ້ອງເດີເນາະ. ຂົວປະຫວັດສາດຂອງເມືອງເຊໂປນ ສະໄໝສົງຄາມພຸ້ນແຫຼະພີ່ນ້ອງເອີຍເນາະ. ເປັນຝຣັ່ງເນາະ ຝຣັ່ງເສດເພິ່ນເຮັດໄວ້ແຕ່ກີ້ພຸ້ນ. ຂົວ ອັນນີ້ເພິ່ນກໍອະນຸລັກໄວ້ເນາະ ງົວຄວາຍໄຕ່ໄດ້ສະບາຍ. ໂອ້ ລົດໄປກໍໄດ້ເດ້. ແມ່ນ ແກ່ເຂົ້າແກ່ນ້ຳເມືອຄືເກົ່າໄດ້ຄືເກົ່າ. ແຕ່ວ່າໂຕນີ້ເພິ່ນເຮັດໃໝ່ເນາະ. ຂຶ້ນໄປພີ້ແມ່ນຂຶ້ນທາງເມືອງນອງ ຕຸ້ມລານ ເຕົ້າໂອ້ຍ ສາລະວັນພຸ້ນແຫຼະ ບ້ານຂອງບ່າວບຸນພຸ້ນແຫຼະພີ່ນ້ອງເອີຍ. ທະລຸຈັກມື້ອີກຊິພາກ່ຽວລົງໄປພຸ້ນຢູ່ທາງບ່າວບຸນເພິ່ນ ເມືອບ້ານເກີດເມືອງນອນລາວ. ໄປທາງນີ້ລອງເບິ່ງເນາະ. ຜູ້ຢູ່ໄປທາງບ້ານຂ້ອຍ ແຕ່ບໍ່ເຄີຍໄປຈັກເທື່ອໄດ໋ ຂ້ອຍກໍໄດ້. ບໍ່ເຄີຍ. ຍັງບໍ່ເຄີຍຂັບຜ່ານເທື່ອ ເສັ້ນທາງນີ້ເນາະ. ເອີ ລອງເບິ່ງ ລອງເບິ່ງຢູ່ ເຫັນເຂົາວ່າຕຽງເພິ່ນໄປເລື້ອຍຢູ່ເນາະ. ຕຽງລາວໄປຫຼາຍຮອບແລ້ວ ເສັ້ນທາງນີ້ເນາະ. ໂອເຄ ພີ່ນ້ອງເອີຍ ລໍແປັບໜຶ່ງ ລໍສັກຄູ່ ສັກຄູ່ເນາະ. ເຂົ້ານ້ຳກິນເບິດແລ້ວບໍ່? ໂດຍ ກິນແລ້ວ. ນີ້ລະ ຊ່ວງບ່າຍໆເນາະ ອາກາດກໍເຢັນຄັບ. ພວກເຮົາຈັ່ງພ້າວໄດ້ດີນີ້ ພີ່ນ້ອງ ພ້າວອັບຄລິບນີ້ໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າຊິເຂົ້າໝູ່ບ້ານແລ້ວ ເຮົາຊິໄດ້ຫ່າງ ບໍ່ໄດ້ລົງບໍ່ໄດ້ບາດນີ້ ອອກມາພຸ້ນແລ້ວຈຶ່ງຊິໄດ້ລົງໃຫ້ພີ່ໃຫ້ນ້ອງເບິ່ງເນາະ. ໂດຍ ສັນຍານເນາະ. ບ່ອນມີກໍມີ. ຂຶ້ນເທິງພູນີ້ມີ. ມັນລົງລຸ່ມອີກບໍ່ມີແລ້ວ. ໄປງານຢູ່ຈຸດສູງຈັ່ງໄດ້ເນາະ. ພູນີ້ເດ້ພີ່ນ້ອງເອີຍ ເບິ່ງເດີເນາະ. ກຳລັງຊິຂຶ້ນພູນີ້ດຽວນີ້ເນາະ. ພູລູກນີ້ເນາະ. ລູກນີ້ແຫຼະ ພູຫຍັງເພິ່ນເອີ້ນ ພູນາງຄຳ. ແມ່ນ. ເຫັນຊາວບ້ານເພິ່ນເວົ້າວ່າພູນາງຄຳ. ພູນາງຄຳ. ເປັນຫຍັງເພິ່ນຈຶ່ງເອີ້ນພູນາງຄຳ? ຈັກແຫຼະ. ຮະ? ຕະກີ້ເຂົາວ່າຍັກເຮັດເດ້. ຍັກເຮັດ. ໂດຍ. ໂອ້ ຍັກສ້າງພູບໍ່? ໂດຍ. ໂອ້ຍ ເວົ້າໄປເລີຍ ເນາະ. ໂອ້ຍ. ເປັນຄົນລຸ້ນໃໝ່ກໍວ່າ ໂອ້ຍ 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 ໄອເອີຍ ໄປນີ້ ຢູ່ໃກ້ນີ້ຊິຝຸ່ນເນາະ ອາບຕົວເອງເດ້. ເສື້ອຂາວຊິເປັນເສື້ອໝອກແລ້ວຂ້ອຍບາດນີ້ ອາຍກັນ. ຖ້າເບິ່ງບັດໄປບ້ານອາເຈືອງພຸ້ນແຫຼະ ຊິເປັນສີ ບ້ານເມຍອາເຈືອງພຸ້ນແຫຼະ ຊິເປັນສີໃດເສື້ອນີ້. ມາອີກແລ້ວ ມາອີກແລ້ວ ອາຈານເອີຍ. ເຊັງເລີຍ ເຊັງແລ້ວ. ເດີ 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 ເດີ. ເອີຍ ໂອ້ຍ ມີແຕ່ລົດໃຫຍ່ໆນີ້ເນາະ. ໄປມື້ນີ້ຊິມີໜຶ່ງ ສອງ ສາມ ສີ່ເນາະ ສີ່ຄັນ. ຫ້າກັບລຸງເຮີມ. ເຂົາເປັນເສກໂລໂຊ ໄດ້ໃຫ້ລາວເປັນອັນໃດ ເປັນອີ ອັນຫຍັງ ອັນ ເສກໂລໂຊແລ້ວຕອນນັ້ນ. ເດີ ໂອ້ ປ່ຽນກັນບໍ່ຕູ້? ເອີຍ ປີໜ້າປ່ຽນເອົາໂຕນີ້ ນະ ປ່ຽນນຳຂ້ອຍນີ້. ເທ່ແລ້ວຈ້າ ມັນເໝາະກັບເຈົ້າ. ເທ່ອີ່ຫຼີລຸງເອີຍໂຕນີ້. ແມ່ນບໍ່? ແມ່ນ ເຫັນເຈົ້າໃສ່ຢູ່ອັນໜຶ່ງ. ເອີ ເອົາ ເບິ່ງເດີລົດເດີ. ໂອ້ຍເນາະ ໄດ້ເທ່ຢູ່ບໍ່? ເບິ່ງ ຊິເບິ່ງໃຫ້ນີ້. ເທ່. ເຮີ້ຍ ຖັງຄິວ. ເທ່ແລ້ວບໍ່? ເບິດເທົ່ານັ້ນ ເບິດເທົ່ານັ້ນ. ເບິ່ງ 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 ຄືຫຍັງກໍເຈົ້ານີ້? ບໍ່ ຄືອັນ ແນວໃດ? ອີຫຍັງກໍ ອີຫຍັງກໍ ອັກສະນີວັດສັນບໍ່? ບໍ່ແມ່ນ ຊິບໍ່? ບໍ່ແມ່ນແນວນີ້ເນາະ. ອັນນີ້ຜີໂປ່ງຫີນເຫຼັກໄຟບໍ່? ເອີ ອັນນີ້ຜີໂປ່ງຫີນເຫຼັກໄຟໂຕນີ້. ເຮີ້ຍ ບໍ່ແມ່ນ ອັນນີ້ຫຍັງກໍ ອີຫຍັງ ອີຫຍັງກັນນະ ເພງເພື່ອຊີວິດນະ. ມາຣິໂອນາບໍ່? ບໍ່ ເອີຍ ພີ່ນ້ອງເອີຍ ມີຢູ່ນະ. ພອນສັກ ສ່ອງແສງບໍ່? ບໍ່ແມ່ນ. ພອນສັກ ສ່ອງ ເພງອັນ ເປັນຄົນໃຕ້ດອກ. ອໍ ບ່າວວີ. ບໍ່ແມ່ນ. ເດ້ບາດ ມີຜູ້ໜຶ່ງອັນຫົວລາວຊິກິນເຫັດຕະຫຼອດນະ. ຫຍັງເດ້? ພໍຍັງນ້ອງເຈຍ? ເພງອັນອີຫຍັງກໍເພິ່ນຮ້ອງນະ. ພໍຫຼອນ ພໍຫຼອນ ຫຼອນຊິຕາຍ ຫຼອນຊິຕາຍ ພໍຫຼອນຊິຕາຍ. ໂອ້ຍເນາະ. ເຮີ້ຍ ຍັງມາແທ້ບາດນີ້ເນາະ. ແມ່ນ ຍັງບໍ່ມາ. ໂອ້ຍ ລາວຍັງນັ່ງກິນເຂົ້າຢູ່ເດ້ພີ່ນ້ອງເນາະ. ລາວຮູ້ຈັກຢູ່ບ້ານນ້ອງອາເຈຍນະ ວ່າຢາກຂຶ້ນກ່ອນໂລດລາວວ່າ. ເອົ້າ ມັນຢາກພ້ອມກັນເດ້ເຮີ້ຍ ເວົ້າເນາະ. ໃຫ້ໄປພ້ອມກັນນີ້ແຫຼະ ມັນຈັ່ງ ວ່າເຈີລາວບໍ່ມາຊັ້ນບໍ່ຈັກ. ເປັນຫັ້ນເປັນນີ້ ຈັ່ງຊ່ອຍກັນໄດ້ເນາະ. ເອີ ບໍ່ໄດ້ເດ້ ເຮັດອັນເຫຼື້ອມໆ ມັນອອກ ມັນກໍຄືວ່າຮູ້ແບບແກງໜ້ອຍໜຶ່ງເດ້ເນາະ. ຄືເນາະ. ໂອ້ ມີກະປ໋ອງ ເບິ່ງ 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 ເບິ່ງກ່ອນເນາະ. ມີກະປ໋ອງຢູ່ ເຈົ້າກັບໜ້າຢູ່. ຄືໃຜກໍພີ່ນ້ອງເອີຍ. ຄືນ້ອງຈຸກເນາະ. ເດ້ ແມ່ນບໍ່ຕູ້? ເອີ ຄືນ້ອງອິນເຕີ ນ້ອງອິນເຕີ ຖອດໝວກໄປແຮງຄືບາດ. ເອີ. ໂອ້ ໄປ ໄປພີ່ນ້ອງໄປ. ເອົາ ໄທໂທຕາມລາວເບິ່ງຢູ່. ຖາມລາວອີກກ່ອນ. ໂທຫາລາວອີກເທື່ອໜຶ່ງດູ. ຢ້ານນ້ອງເພິ່ນເພື່ອຊິຫາເນາະ. ເມື່ອກະວ່າຊິຫາຈັກຄົນນ້ອງ? ຫາເພິ່ນນະ ຫາຄົນມານະ. ຄົນໃນບ້ານ. ກະວ່າຊິເວົ້າເພິ່ນຈັກຫຼັງຄາ ຄິດວ່າ ຫຼາຍແຫຼະ ຫຼາຍ. ມັນຊິມີໝ່ອງນັ່ງບໍ່ເຮືອນເຈົ້າເນາະ? ມັນຊິບໍ່ໄດ້ອັນວ່າເຊົ່າເຕັນບໍ່ນີ້ພີ່ນ້ອງເອີຍ? ໂອ້ ສຳຄັນໄດ໋ໂຕນີ້ເນາະ. ໂຢ ເວົ້າຄູ່ຄົນມາຫຼາຍ ບໍ່ມີແນວກິນໃຫ້ເພິ່ນໂຢ ເນາະ. ແວ່ນ້ອຍແຫ້ງໂຕດຽວ. ໂດຍ. ແສນນາກາ. ໂອ້ ຄິດອອກແລ້ວ ຂ້ອຍຄິດອອກແລ້ວຂອງຂ້ອຍນະ. ໃຜພາມາຈອດຂ້າງລຸ່ມນີ້? ຄືບໍ່ຈອດຢູ່ຊື່ພານພຸ້ນ? ມາແລ້ວບໍ່? ເຂົ້າໃຈແລ້ວ ເຂົ້າໃຈແລ້ວ. ໄວໆ ໄວ. ຖ້າເພິ່ນຢູ່ຜູ້ດຽວນີ້. ກຳລັງຊິຮອດເຂົາອູ່ແລ້ວ ອະ. ເອົາ ພີ່ນ້ອງເອີຍເນາະ ມາແລ້ວບາດນີ້ ຄົບ ພ້ອມໜ້າພ້ອມຕາກັນ ຍັງເດີນທາງພ້ອມກັນເນາະ. ມາພ້ອມໜ້າພ້ອມຕາກໍໄດ້ເວລາຈີ່ຫອຍ ບໍ່ແມ່ນບໍ່? ໂອ້ຍເນາະ ເຈົ້າກໍໄດ້ ດິນໄປເລີຍ. ມາແລ້ວ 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 ໄປ ມາແລ້ວ ມາ ຕຽມຂຶ້ນລົດ ຕຽມຂຶ້ນບາດນີ້. ໄປຂີ່ລົດຈັກບໍ່? ພີ່ນ້ອງເອີຍເນາະ ກະເປັນການເດີນທາງແບບໃໝ່ມື້ນີ້ເນາະ. ຄາດວ່າຊິໄດ້ກັບ ບໍ່ໄດ້ນອນເດີພີ່ນ້ອງມື້ນີ້ເນາະ. ຄັບ ຄັບ ໄປ ໄປ ໄປ. ເອີຍ ອັນນີ້ວ່າຂອງແຈກນະ. ອັນວ່າຈະໄດ້ແວ່ນໄປເຈົ້າ ເອີຍ ບໍ່ມີ ກິນຢູ່ປ່າພຸ້ນແຫຼະ. ຄັກແລ້ວ. ພ້ອມແລ້ວບໍ່? ໃຜເຖົ້າລຸງເຮີມລາວເຄີຍໄປແມ່ນບໍ່? ໄປ. ໂອ້ ໄປກິນນ້ຳກ່ອນ. ບໍ່ທຳມະດາເດ້ເຈົ້ານີ້ເນາະ. ເຄີຍຜ່ານມາເລີຍ. ເພິ່ນກວ່ານີ້ບໍ່ນີ້. ເອີ ເສັ້ນທາງເປັນໄດ້ລົງ. ເຫັນວ່າພາກັນໄປຊື້ອັນນັ້ນບໍ່ເນາະ. ໂອ້ ໄປ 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 ພ້ອມບໍ່? ເອົາແມ່ ອັນນັ້ນນະ ມັນລົດຢຽບເດ້ຫັ້ນ. ໂອ້ຍ ລົດໃຫຍ່ຫຼາຍ ລົດໃຫຍ່ຫຼາຍຄັບ. ເອົາ ຄົບພ້ອມເດີ ຕຽມເດີເນາະ. ເຊັກເບິ່ງຢາງລົດຢາງລາງເດີ. ໂອ້ ລຸງນີ້ແຫຼະ ນີ້ມີແຕ່ຄົນໃຫຍ່ໆ ຊ້ຳເນາະລຸງເນາະ. ເຈົ້າ ສະບາຍດີເດີ. ເອົ້າ ໄຫວຢູ່ບໍ່ລົດນີ້ພີ່ນ້ອງເອີຍ? ໂອ້ຍ ເປັນຫຍັງເອົາ? ເອົາ ລອງຕິດເບິ່ງລຸງ. ອຶບ ອຶບ ຄ່ອຍໆເດີ ເວລາຈະເຂົ້າເກຍເດີ ຫງາຍງືບໄດ້ນີ້ນະ. ຄ່ອຍ ຄ່ອຍຂີ່ເດີ ຄ່ອຍຂີ່. ຄ່ອຍຂີ່ ຄ່ອຍຖ້າກັນ. ລົດລາວນະ ລົດນ້ອງເຈື່ອງ. ພຸ້ນແຫຼະ ຍົກລໍ້ເລີຍ ພາເມຍບິນເລີຍເດ້ນີ້. ເອົ້າ ນຳ ວ່າເພິ່ນ ໂຫດອີ່ຫຼີເນາະ ພີ່ນ້ອງເນາະ. ພຸ້ນ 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 ພຸ້ນ. ໄປເນາະ ລຸຍ ໄປຖ້າທາງເຂົ້າເດີ ຖ້າທາງເຂົ້າ ຖ້າທາງເຂົ້າ. ເອີຍ ນຳ ພາກັນໄປຊື້ໝູຊື້ປາພີ່ນ້ອງເນາະ ໄປລອງກິນມາ. ເອີ ກຳລັງມຸ່ງໜ້າເດີພີ່ນ້ອງເດີເນາະ. ໄປເດີນເນາະ ມື້ນີ້ມິຕິໃໝ່ ມິຕິໃໝ່ເນາະ ຄາຣາວານລົດຈັກມື້ນີ້ພີ່ນ້ອງເອີຍເນາະ. ໄປເນາະ ໄປພົບໄປພໍ້ກັນຄລິບໜ້າແລ້ວກັນ. ຄລິບນີ້ຂອບອົກຂອບໃຈ ຂອບພະຄຸນຫຼາຍໆ ພີ່ນ້ອງເອີຍ ທີ່ເບິ່ງທີ່ຊົມ ໃຫ້ກຳລັງແຮງໃຈ ເປັນມິຕິໃໝ່ຂອງເຮົາເນາະ. ຂຶ້ນໄປສຳຫຼວດບ້ານປາໄລ່ ພີ່ນ້ອງເອີຍ ບ້ານປາໄລ່ເນາະ. ຊິເປັນແນວໃດ ຊິຍາກຊິງ່າຍສ່ຳໃດ ໄປເບິ່ງໄປຊົມນຳກັນ. ລຸຍ.